ສະບາຍດີທ່ານຜູ້ຊົມທຸກໆທ່ານ, ມາພົບກັບອາກົງອີກຄັ້ງເນາະ ໃນຊ່ອງອາກົງ Channel ນີ້ເນາະ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບການໂອນເງິນຈາກບັນຊີທະນາຄານຂອງເຮົາເນາະ ຫຼືວ່າການຝາກເງິນຈາກທະນາຄານຂອງເຮົາເຂົ້າໃນກະເປົາ Bitcoin BX ເນາະ ເພື່ອຈະເອົາໄປລົງທຶນເນາະ, ອາດຈະໄປລົງທຶນທີ່ Blockmine ບໍ ຢູ່ອັນໃດກໍແຕ່ເນາະ ທີ່ວ່າມັນລົງທຶນດ້ວຍ Bitcoin ຫັ້ນເນາະ. ວ່າແລ້ວກໍມາເລີ່ມກັນເລີຍເນາະ. ກໍຄືຕອນນີ້ຂ້າພະເຈົ້າໄດ້ລັອກອິນເຂົ້າໃນກະເປົາ Bitcoin BX ຂອງຂ້າພະເຈົ້າລຽບຮ້ອຍແລ້ວເນາະ. ເຊິ່ງສັງເກດຢູ່ນີ້ກໍຄືຍັງ ຄ່າບາລານຕ່າງໆກໍເປັນສູນຢູ່ເນາະ. ຂ້າພະເຈົ້າຈະເອົາເງິນເຂົ້າໄປເນາະ. ວ່າແລ້ວກໍມາເລີຍເນາະ, ກໍມາທີ່ My Fund ນີ້ເນາະ. My Fund ແລ້ວກໍໄປຕໍ່ທີ່ Deposit ເນາະ. Deposit ແລ້ວກໍເລື່ອນລົງມາ ມາໃສ່ລາຍລະອຽດຕ່າງໆເນາະ ເຊັ່ນວ່າທະນາຄານເນາະ, ທະນາຄານຂອງ BX ຫັ້ນນະ ແລ້ວກໍເລກບັນຊີຂອງເຂົາເຈົ້າ ທີ່ເຂົາເຈົ້າບອກຢູ່ນີ້ເນາະ. ທີນີ້ມື້ນີ້ຂ້າພະເຈົ້າຈະໂອນເຂົ້າໄປປະມານ 3,350 ບາດເນາະ. ເລກທະນາຄານຂອງເຂົາເຈົ້າກໍຢູ່ຫັ້ນຢູ່ແລ້ວເນາະ, ມັນຈະເປັນ KBank ເນາະ ກະສິກອນແບັງ ແລ້ວກໍກົດ Create Deposit ນີ້ໄດ້ເລີຍເນາະ. ພໍ Create Deposit ແລ້ວເນາະ ມັນກໍຈະລິງໄປອີກໜ້ານີ້, ໜ້ານີ້ເພື່ອວ່າມັນຈະເກີດ transaction ເກີດຂຶ້ນມາວ່າເຮົາໄດ້ມີການໂອນເງິນໂອນຄຳບໍ່ຫັ້ນນະເນາະ. ແຕ່ທີ່ສຳຄັນຢູ່ນີ້ກໍຄືມັນຈະບອກຢູ່ທາງບົນຊ້າຍມືນີ້ວ່າເຮົາຕ້ອງໄດ້ໄປເອົາຫຼັກຖານໃນການໂອນເງິນຫັ້ນເນາະ, ເຊັ່ນວ່າໄຟລ໌ຂອງເຮົາຫັ້ນນະ ເຮົາຕ້ອງໄດ້ໂອນ ເອົາໂຫຼດໄປໃຫ້ເຂົາເບິ່ງເປັນຫຼັກຖານວ່າເຮົາໄດ້ໂອນເງິນໃຫ້ເຂົາເຈົ້າແທ້ເນາະ. ແລ້ວກໍເລືອກວ່າເຮົາເລືອກຮູບແບບໃດໃນການໂອນຫັ້ນເນາະ. ເມື່ອແລ້ວ ແລ້ວເຮົາກໍກົດ Complete ນີ້ເລີຍ Payment Complete ນີ້ເລີຍເນາະ. ແລ້ວກໍຈະລໍອີກປະມານ 15 ນາທີ ຫາ 20 ນາທີນີ້ແຫຼະ ມັນກໍຈະຢືນຢັນໃຫ້ພວກເຮົາ. ທີນີ້ມັນກໍຍັງບໍ່ເຂົ້າເທື່ອເນາະ, ມັນຍັງເປັນແບບນັ້ນ ອັນນີ້ຍັງເປັນ waiting ຢູ່ເນາະ, waiting approval ຢູ່ເນາະ. ເຮົາຈະລໍອີກຈັກໜ້ອຍ, ຖ້າມັນເຂົ້າແລ້ວຈະກັບມາອີກບາດໜຶ່ງເນາະ. ເນາະ ກໍກັບເຂົ້າມາຫາອີກຄັ້ງເນາະ, ຫຼັງຈາກລໍໄປປະມານ 15 ນາທີ ເງິນກໍເຂົ້າລຽບຮ້ອຍແລ້ວເນາະ. ສັງເກດກະດິ່ງເບື້ອງທາງເທິງຫັ້ນເນາະ, ສີແດງໆ ມັນຈະມີເລກ 1 ຂຶ້ນມາ ແຈ້ງເຕືອນໃຫ້ເຮົາວ່າເງິນເຂົ້າແລ້ວ, total balance ທາງເທິງຫັ້ນກໍເຂົ້າແລ້ວເນາະ. ຕາມລາຍລະອຽດຕ່າງໆນີ້ ເຫັນບໍ່ 3,350 ບາດເນາະ. ເລື່ອນລົງມາເບິ່ງ ໄປເບິ່ງ My Fund ນີ້ເນາະ ແມ່ນບໍ່ Transaction ມັນກໍຈະເຂົ້າມາແລ້ວ Available Balance Total Balance ຫຍັງກໍເຂົ້າໝົດແລ້ວເນາະ. ເນາະ ອັນນີ້ກໍປະມານນີ້ເນາະ. ຂໍຂອບໃຈທຸກໆທ່ານເນາະ ທີ່ຕິດຕາມຊ່ອງຂ້າພະເຈົ້າ. ຕົວນີ້ກໍຈະກະທັດຮັດໄດ້ໜ້ອຍໜຶ່ງເນາະ, ສັ້ນໆເນາະ, ເອົາສະເພາະເຈາະຈົງມາເລີຍເນາະ. ຂໍຂອບໃຈເນາະ.